ໂອເຄເນາະ ກັບສະຫວັດດີພີ່ນ້ອງທັງຝັ່ງໄທ ແລະ ຝັ່ງລາວຄືເກົ່າເນາະ. ມື້ນີ້ມາພົບກັບບ່າວເອທີພາທ່ຽວເນາະ, ເຮົາຈະພາທ່ຽວໃນຕົວເມືອງສານໄຊເຮົາເອງເນາະ ນີ້ເນາະ. ກໍເຮົາຈະໄປເລີຍ. ໄປກັນເລີຍ. ມາຫຼິ້ນຢູ່ລູກສວນໄຜ່ ເຂົ້າໄປເລີຍ. ໂອເຄເນາະ ຕອນນີ້ກໍໄດ້ຮອດລູກສວນໄຜ່ເນາະ, ເຮົາຈະເຂົ້າຢູ່ໃນມັນເລີຍ ມາຖ່າຍຮູບ. ຕອນນີ້ກໍຮອດແລ້ວເນາະ ນີ້ ໂອ້ໂຫ ປາສາດຕອນເຊົ້າເນາະ ເນາະ ແຈ້ງຢູ່ບໍ່? ໂອເຄຢູ່ເນາະ ໄປກັນເລີຍ. ມາຂຶ້ນເບິ່ງເນາະ ເຂົາເຈົ້າເຮັດ ອັນນີ້ກະແບບເຂົາຕົບແຕ່ງງາມເນາະຕອນນີ້. ມາຣີວິວທາງນີ້ກ່ອນ ເຮົາຈະມາຖ່າຍ. ໂອ້ ແດດກະແດດເລີຍມື້ນີ້ ແດດອອກ. ນີ້ເນາະ ເຂົາເຈົ້າຈະເຮັດ ອັນນີ້ຄືເສັ້ນທາງທີ່ເຮົາຈະຂຶ້ນເນາະ ໄປ ຖ່າຍອ້ອມແລ້ວຈັກໜ້ອຍກໍຊິໄດ້ກັບແຫຼະ. ເອົ້າ ມາຖ່າຍເບິ່ງນີ້ ອັນນີ້ຄືລູກມັນເນາະ ລູກມັນໃຫຍ່ຂະໜາດເລີຍພີ່ນ້ອງ. ບໍ່ຮູ້ວ່າຊິຍິງທາງໃດເນາະ. ຄັ້ງແລກເລີຍມາຫຼິ້ນບ່ອນນີ້ເນາະ ສຳລັບເອທີເອງເນາະ. ອັນນີ້ຄືຄັ້ງແລກຂອງຂ້ອຍເລີຍ ມາຖ່າຍຄລິບບ່ອນນີ້ ບໍ່ເຄີຍມາຫຼິ້ນມາທ່ຽວແຖວນີ້ເລີຍ. ເຖິງມັນແບບ ມັນເປັນເມືອງຂອງເຮົາ ແຕ່ວ່າເຮົາມາຫຼິ້ນແບບຄັ້ງແລກແລ້ວເນາະ ຕອນນີ້. ມາເບິ່ງ ໄປຂຶ້ນເລີຍ. ນີ້ ເຂົາເຈົ້າເຮັດແນວນີ້ເນາະ ມັນເຫິງເຕີບແລ້ວນີ້ ບໍ່ຮູ້ວ່າເທົ່າໃດປີເນາະ ມັນເລີ່ມເປັນແນວນີ້. ອັນນີ້ຄືແບບມັນ ອັນນີ້ຄືລູກມັນ ເອົາມາຖ່າຍເບິ່ງ. ອັນນີ້ຄືລູກມັນ ລູກປືນ ລູກໃຫຍ່ຂະໜາດນີ້ເນາະ. ອັນນີ້ເຂົາທາສີໃໝ່ແລ້ວ ອັນນີ້ສີງາມ ເຈົ້າເຮັດ. ໂອເຄເນາະ ໃຜທີ່ຢາກມາຫຼິ້ນມາທ່ຽວກໍມາທ່ຽວໄດ້ເນາະ ຍິນດີຕ້ອນຮັບເນາະ. ອັນນີ້ຄືຢູ່ເມືອງຊານໄຊ ແຂວງອັດຕະປືເນາະ. ເຮົາຈະມາຫຼິ້ນທ່ຽວໃນມື້ນີ້ເນາະ. ກໍຮູ້ສຶກດີໃຈຫຼາຍທີ່ໄດ້ມາຫຼິ້ນມາຖ່າຍຮູບຢູ່ວັນນີ້ເນາະ. ໂອເຄເນາະ ສຳລັບຄລິບກໍຊິໄດ້ຈົບສ່ຳນີ້ກ່ອນເນາະ. ກໍຝາກຜູ້ທີ່ເບິ່ງຄລິບຂອງເອທີ ກໍຝາກໃຫ້ກົດໄລ ກົດແຊ ກົດຕິດຕາມນຳເນາະ. ໂອເຄ ຂອບໃຈ. ໂອເຄ ມາຕໍ່ກັນເລີຍເນາະ ວ່າຊິຈົບ ຍັງບໍ່ຈົບເທື່ອເນາະ. ມາຣີວິວກ່ອນ ເພາະວ່າກົງຢາຂ້ອຍຍັງບໍ່ທັນຣີວິວທາງນີ້ເນາະ ວ່າມັນຊິເບິ່ງໃຫຍ່ຂະໜາດໃດເນາະ. ມືກ້ອງຂ້ອຍຫັ້ນກະຍັງບໍ່ທັນຜ່ານເນາະ ການຖ່າຍຄລິບເນາະ ເພິ່ນຄັ້ງແລກເລີຍມື້ນີ້ເນາະ. ຊິພາໃຫ້ພີ່ນ້ອງມາຊົມມາເບິ່ງຕົວເມືອງຂອງເອທີເອງເນາະ ຢູ່ເມືອງຊານໄຊ. ໂອ້ ມືດແທ້ ຄືບໍ່ແຈ້ງ. ດອກໄມ້ທາງນັ້ນງາມໆ ພີ່ນ້ອງ ສຸດຍອດເລີຍຈ້າ. ຍັງນອນ ມາຖ່າຍຄລິບຄັ້ງແລກກໍຍັງນອນ. ນີ້ເນາະ ມືກ້ອງຂ້ອຍຖືກະນັອກນຳ ປ້ອງກັນເອົາໄວ້. ບໍ່ຮູ້ວ່າເພິ່ນຊິປ້ອງກັນອີ່ຫຍັງເນາະ ແຕ່ມັນຕຶງເກີນຫັ້ນນະ ດັອກເຕີ. ກ້ອງອາດຊິບໍ່ແຈ້ງເນາະ ຖ້າວ່າກ້ອງແຈ້ງຄືຊິຄັກຢູ່. ມານັ່ງຊົມວິວ ມື້ນີ້ເປັນເວລາວ່າງໆ ບໍ່ໄດ້ເຮັດຫຍັງ ມາຫຼິ້ນທ່ຽວມື້ນີ້. ໄປລູກ. ມືດແທ້ວະ. ເອີ ຄັນແຈ້ງແນວນີ້ໂອເຄຢູ່. ຢູ່ ສປປ ລາວເດີພີ່ນ້ອງ. ຄລິບອາດຈະບໍ່ແຈ້ງເນາະ ຂໍໂທດຂໍອະໄພເນາະ ເພາະວ່າມັນເຫຼື່ອມໆແດ່ ເປັນຍ້ອນໂທລະສັບເຮົາເອງ. ເພື່ອມາເບິ່ງອັນນີ້ ໂອ້ ບໍ່ເຄີຍເຫັນເລີຍ. ອັນນີ້ຄືລູກມັນແຕກແລ້ວເນາະ ແຕກແລ້ວເຂົາເຈົ້າໄວ້ແນວນີ້. ມັນມັກມືດນະ ບໍ່ຮູ້ວ່າເປັນແນວໃດ. ຕອນນີ້ເຮົາກໍຈະກັບກ່ອນ ໄປ ລົງ. ມາຣີວິວຮ້ານຈີນ ເພິ່ນກໍຂາຍເຄື່ອງຫຼາຍຂະໜາດນັ້ນ. ຂາຍຫຍັງ ແວ່ນ ແວ່ນຕາເນາະ. ອີ່ຫຍັງອັນນີ້ວະ? ຕອນນີ້ກໍຄລິບກໍຊິໄດ້ຈົບສ່ຳນີ້ກ່ອນ ມັນຍາວເກີນ ກະມັນແບບກ້ອງມັນບໍ່ແຈ້ງແດ່ນະ ເອົາສ່ຳນີ້ກ່ອນເນາະ. ໂອເຄ. ນີ້. ນີ້ຄືສາມແຍກຢູ່ເມືອງສານໄຊ.